ບາຍດີ ມາພົບພໍ້ກັນອີກແລ້ວກັບນ້ອງເອີຍ ແລ້ວກໍນ້ອງສາຍ ສາວແລ່ນແຕ່ນເນາະ. ມື້ນີ້ເຮົາຈະມາທ່ຽວວັດ ຈະພາທຸກຄົນໄປທ່ຽວວັດ ໂດຍເລີ່ມຈາກວັດຊຽງທອງເນາະ. ຕອນນີ້ເຮົາມາຢູ່ທີ່ນ້ຳຊາ ເອີຍ ຄຳຊາລາວ ເປັນຊາຂອງ ນີ້ ຜູ້ນີ້ເປັນຫົວໜ້າຢູ່ນີ້ເລີຍ ແລ້ວຈະມີສາວໆຢູ່ໃສ? ດຽວຍ່າງໄປຫາສາວໆກ່ອນ ໄປ ເຮົາໄປຊວນສາວໆໄປທ່ຽວວັດນຳກັນ. ອ້າວ ເຮົາເຫັນຜູ້ສາວ ສາວງາມໆຢູ່ນີ້ ດຽວຈະໄປທັກທາຍສະບາຍດີສາວຫຼວງພະບາງກັນເນາະ. ວ້າ ແພ້ຮອຍຢ້ຽມຂອງສາວໆ ດຽວງາມແນວໃດຈະໃຫ້ເບິ່ງເດີ. ສະບາຍດີ. ໂອ້ ເຫັນບໍ່ ເຫັນບໍ່ວ່າງາມສ່ຳໃດ? ປາດ ເຮົາເບິ່ງແລ້ວໃຈເຕັ້ນມາແຕ່ໄກເລີຍ. ອັນນີ້ສາວຊື່ຫຍັງ? ຊື່ດີ. ໂອ້ ສາວດີ ສາວດີ ບໍ່ແມ່ນສາວດື້ເດ້ເນາະ. ໂອ້ຍ ສາວໂຄດງາມເລີຍ. ມາຝັ່ງນີ້ ສາວ ລິນດາ. ວ່າສາວລິນດາມາເຮັດວຽກນຳກັນຢູ່ນີ້ເນາະ. ໂດຍ ແມ່ນແລ້ວ. ມີແຟນແລ້ວຫວາສາວລິນດາ? ຍັງບໍ່ມີເທື່ອ. ໂອ້ຍ ຕາຍແລ້ວ. ຫຼັງຈາກທີ່ວ່າເຮົາເຫັນເຂົາເຈົ້າຫັ້ນ ມັນໃຈເຕັ້ນແຮງຕຸບໆຕັບໆ ພໍມາຖາມແລ້ວວ່າຍັງບໍ່ມີແຟນ. ບໍ່ມີ. ໂອ້ຍ ໃຈບໍ່ໄດ້ແຕກສະຫຼາຍໄດ້ ກຳລັງກໍ່ໂຕຢູ່ໃນນີ້. ປ້າ ສາວຄົນງາມ. ຈ້າ. ຊື່ຫຍັງເນາະ? ຊື່ລີລີ. ຊື່ລີລີ. ປາດ ຄືຄົນຕ່າງປະເທດເລີຍ. ແມ່ນລູກເຄິ່ງບໍ່ນີ້? ບໍ່ ໂອ້ ລາວຫຼວງພະບາງອໍຣິຈິນອລ. ອໍຣິຈິນອລເລີຍນີ້ ສາວຫຼວງພະບາງຕ້ອງແມ່ນວ່າຮ້ານ ຮ້ານຊາຫອມ. ອໍ ຮ້ານ ຊາບ້ານ ຫອມຊາບ້ານເນາະ. ປາດ ສຸດຍອດເລີຍ ມີແຕ່ສາວໆໄດ້ຮ້ານນີ້ນະ ທີ່ວ່າສາວສວຍງາມ ສາວຫຼວງພະບາງອໍຣິຈິນອລຢູ່ໃນນີ້ເລີຍ. ແມ່ນ. ຄວາມຈິງນະ ຢາກພາໄປທ່ຽວວັດນຳກັນ ໄປໄດ້ບໍ່ນີ້? ບໍ່ ຕ້ອງໄດ້ຟ້າວຮ້ານ. ເອີ ຕ້ອງໄດ້ຟ້າວຮ້ານ. ໂອ້ ເສຍໃຈຢ່າງແຮງ ເສຍດາຍສຸດໆເລີຍ. ປາດ ແຕ່ວ່າຄິດວ່າທ່ານຜູ້ຊົມທັງຫຼາຍທີ່ເບິ່ງຄລິບນີ້ນະ ຕ້ອງແບບ ໂອ້ ເມື່ອກີ້ຫັ້ນບໍ່ໄດ້ເຫັນໜ້າໃດນີ້. ໂອ້ ຕ້ອງແບບຢາກມາຫາສາວອໍຣິຈິນອລຢູ່ທີ່ນີ້ເລີຍ. ເນ່ ເປັນອັນຮ້ານຊາລາວຊາຫອມຢູ່ໃນນີ້ເນ່ ມັນຈະມີຕົ້ນກ້ວຍງາມສຸດ. ນີ້ມັນຈະເປັນແບບສະຖານທີ່ທຳມະຊາດ ເຮົາມານັ່ງແລ້ວຮູ້ສຶກແບບ ໂອ້ຍ ຮົມເຢັນສະບາຍໃຈຂະໜາດເລີຍ ວ່າບໍ່ສາວໆ? ວ່າ. ໂອ້ຍ ຢາກໃຫ້ໄປທ່ຽວວັດນຳກັນ ມາຈິບຊາ. ແມ່ນ ມານັ່ງຈິບຊາ ແລ້ວກໍມີສາວໆງາມໆຍິ້ມໆ ແບບ ໂອ້ຍ ຮອຍຍິ້ມເຂົາ. ແມ່ນ ສຸດຍອດເລີຍ ຢູ່ແຄມຂອງແບບນີ້ ປາດ ມັນບໍ່ແມ່ນງາມທຳມະດາ. ຢູ່ໃນກ້ອງມັນເປັນພຽງແນວນີ້ ແຕ່ວ່າມາເບິ່ງຕົວຈິງແລ້ວໂຄດງາມ ເພາະວ່າກ້ອງນີ້ມັນເປັນພຽງແຕ່ກ້ອງມືຖື ມັນບໍ່ຄ່ອຍງາມປານໃດ. ແນວໃດກໍຂອບອົກຂອບໃຈເດີ ຂອບໃຈ ສາວລິນດາເນາະ. ໂດຍ. ເອີ ສາວລິນດາຍັງຖືກຢູ່ ສາວລີ ອັນນີ້ກໍ ລີລີ ລີລີ. ໂອ້ ສຸດຍອດເລີຍ ຂອບໃຈຫຼາຍໆເດີ ບາຍບາຍ. ທັກທາຍສະບາຍດີແນວນີ້ກ່ອນ ແລ້ວໂອກາດໜ້າເຮົາກໍຈະມາຂໍໃຫ້ສາວໆເຂົ້າກ້ອງນຳເນາະ. ເອີ ດຽວໄປທ່ຽວວັດກ່ອນເດີ ບາຍບາຍ. ໂອ້ ໂຄດງາມເລີຍ ໃຈເຕັ້ນຕຸບໆຕັບໆແບບນີ້ ອີ່ມອົກອີ່ມໃຈຂະໜາດເລີຍ. ໄປລົມສາວຫຼວງພະບາງມາ ແລ້ວຊອກສາວແລ່ນແຕນບໍ່ເຫັນ ສາວແລ່ນແຕນຖືກລັກພາໂຕ ສຸດຍອດເລີຍ. ແຕ່ງໂຕງາມໆແນວນີ້ ມາຢືນຢູ່ແຄມທາງນີ້ ຖືກລັກພາໂຕເນາະ. ໂອ້ຍ ຕາຍລະ ຕາຍລະ ດຽວນີ້ກໍເລີ່ມຮ້ອນຂຶ້ນ ຮ້ອນຂຶ້ນລະ. ແຕ່ງໂຕເທື່ອທຳອິດຄືແນວນີ້ໄດ໋ນີ້. ຕອນນີ້ເຮົາກໍມາຢູ່ທີ່ຕໍ່ໜ້າວັດຊຽງທອງ. ສອງສາວແຕ່ງໂຕຄືຈັ່ງຊີ້. ໂອ້ຍ ມີຄົນມາຂໍຖ່າຍຮູບນຳເລີຍນີ້ ຄົນຕ່າງປະເທດ. ຕອນນີ້ເຮົາກຳລັງຖ້າມືກ້ອງຂອງເຮົາເນາະ. ມື້ນີ້ນີ້ນ້ອງເອີຍຈະບໍ່ຈັບກ້ອງໄປ ເຮົາຈະມີມືກ້ອງ. ເຮົາເຫັນແລ້ວມືກ້ອງຢູ່ໃສ. ນີ້ມືກ້ອງເຮົາຢູ່ທາງຫຼັງ ກຳລັງຍ່າງເຂົ້າມາ. ສະບາຍດີ ສະບາຍດີອ້າຍ. ໂອ້ ມືກ້ອງເຮົາສຸດຍອດເລີຍ ມີກ້ອງໃຫຍ່ມາອີກ. ສະບາຍດີ ສະບາຍດີ. ອັນນີ້ເດີຈະເປັນມືກ້ອງໃຫ້ເຮົາ. ແມ່ນ. ມື້ນີ້ນີ້ນ້ອງເອີຍຈະບໍ່ຈັບເລີຍ ຈະໃຫ້ມືກ້ອງຄົນຫຼໍ່ຂອງເຮົານີ້ຈັບ. ໄດ້ ໄດ້ ໄດ້. ນີ້ ອັນນີ້ເປັນສາວແລ່ນແຕນຄືກັນ ຈະມາຮ່ວມຄລິບນຳ. ຊື່ສາຍໃຈ. ຊື່ກ່ອນນະ. ຊື່ອ້າຍກອນ. ຍິນດີ. ແມ່ນ. ອ້າຍກອນກໍມີຊ່ອງຢູທູບຄືກັນບໍ່? ແມ່ນ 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 ມີ. ຊ່ອງຢູທູບວ່າແນວໃດ? ອັນນະ ກອນສະຕູດິໂອ. ກອນສະຕູດິໂອ. ເຈົ້າ. ເປັນພາສາລາວຫຼືພາສາ? ເປັນພາສາ ພາສາອັງກິດ. ອັງກິດ. ເຈົ້າ. ເອີ ແລ້ວກໍມີເພຈ ພາກັນທ່ຽວ. ພາກັນທ່ຽວ ເປັນພາສາລາວເນາະ. ໂດຍ. ໂອ້ ເປັນແນວໃດກໍຝາກຕິດຕາມ ມືກ້ອງຄົນຫຼໍ່ຂອງເຮົານຳເດີ. ດຽວເຮົາຈະໄປທ່ຽວໃນວັດກັນເລີຍ. ເຈົ້າ ໂອເຄ. ແມ່ນ ມື້ນີ້ເປັນມືກ້ອງໃຫ້ນ້ອງ ເອີຍ ອັນນັ້ນ ນາລິນເນາະ ອັນນ່າ ຊ່ອງຢູທູບເພິ່ນກໍເປັນອັນນ່າ ສາວອ້ອຍ ບໍ່ ສາວເອີຍ ສາວເອີຍ. ເອີຍນີ້ເປັນອັນຊື່ແຫຼນແຕນນີ້. ອໍ ອັນນ້ອງເປັນຄົນຊົນເຜົ່າ ຊົນເຜົ່າແຫຼນແຕນ ກໍເລີຍເອີ້ນວ່າເອີຍ. ສາວເອີຍ. ນີ້ແມ່ນເວລາເຮົາຮຽນໜັງສືແລ້ວເຮົາໃສ່ໄປສະໝັກຮຽນອີ່ຫຍັງກໍໃສ່ນາລິນນີ້ ແຕ່ວ່າຊື່ຫຼິ້ນແມ່ນຊື່ເອີຍ. ຈະຖ່າຍຮູບຢູ່ນີ້ລະ. ໂອເຄ ໄດ້ ໄດ້. ມື້ນີ້ດີໃຈໄດ້ມາກັບສອງສາວ ເພິ່ນເປັນພຣີເຊັນເຕີໃຫ້. ພຣີເຊັນເຕີກໍແມ່ນໄດ້ ເພາະວ່າອັນນີ້ນີ້ລາວມາແຕ່ບ້ານນ້ຳດີ ກໍເລີຍພາມາທ່ຽວ. ອໍ ມາທ່ຽວວັດ ແຕ່ງຕົວແບບນີ້ ເທື່ອທຳອິດເລີຍ ວ່າບໍ່ໄດ້ແຕ່ງ. ໂອ້ ແຖວຊີ້ນຂາຍເນາະນີ້. ໂອ້ ຂາຍຜືນໜຶ່ງເທົ່າໃດເນາະ ແຈ່ວຄືແນວນີ້? ຂາຍຢູ່ນີ້ນະ ມັນແລ້ວແຕ່ເຮົາແຊວນ້ອຍແຊວຫຼາຍວ່າ. ອໍ ແມ່ນຫວາ? ອັນນີ້ແມ່ນແຊວຂາຍຫຼືບໍ່ແມ່ນແຊວໃຊ້? ແຊວຂາຍ. ໂອ້ ສຸດຍອດເລີຍເດ້ ຜ້າບຽງ. ໂອ້ ຜ້າບຽງເຂົາຂາຍ ມື້ເຊົ້າເຮົາໄປຊອກໃຊ້ ມັນ ອັນນີ້ມັນຄ່ອຍມີເປັນຊຸດກັນ. ອໍ ເປັນຊຸດ. ອັນນີ້ເປັນຂອງລາວເຮົາເນາະ ເຮົາຫຍິບ ເປັນຜ້າ ຜ້າໄໝຫວາ? ຜ້າໄໝເນາະ. ໃຫ້ເຊົ່າຫຼືວ່າຂາຍເລີຍ? ອັນນີ້ຂາຍເລີຍເນາະ. ຜືນເທົ່າໃດ? ແຕ່ຜ້າບຽງ ແຕ່ຜ້າບຽງນີ້ຜືນໜຶ່ງ 60 ພັນ. ຜືນໜຶ່ງ 60 ແໝ ເຮົາຄິດວ່າ ໜ້າມາຊື້ເອົາ ຜືນລະແສນ. ເຮົາມາເຊົ່າໄປຊອກ ຕາຍແລ້ວ ກວ່າຈະໄດ້ນີ້. ດຽວຂໍຖ່າຍຮູບແຖວນີ້ໄດ້ບໍ່? ໂອເຄ ມາຖ່າຍຮູບ. ເຂົາໃຫ້ຖ່າຍຢູ່ດອກ. ໄດ້ ເປັນຫຍັງ ນີ້ນະ. ຄົນລາວ ຄົນລາວແມ່ນຟຣີບໍ່? ຟຣີ ຟຣີ. ໂອເຄ ສະບາຍດີ ມາທ່ຽວວັດເດີ. ສະບາຍດີ ໂອ້ ຢູ່ນີ້ເປັນ ທາງໃນນີ້ເປັນວັດຊຽງທອງ. ໃຊ່ ເຄີຍມາເທື່ອທຳອິດແມ່ນບໍ່? ແມ່ນ ແມ່ນ ມາເທື່ອ ສາວແລ່ນແຕ່ນ ຊິວ່າບ້ານນອກກໍບໍ່ບ້ານນອກເດ້ ມີແຕ່ບ້ານນອກອີນີ້ ລະສ່ວນອີນີ້ນະ ທີ່ໄຮໂຊເນາະ ເຮົາຈະພາກັນມາທ່ຽວ. ຂ້ອຍກໍເປັນອັນນ່າ ເຂດນອກ ອ້າຍກໍແຫ່ງນອກ ຢູ່ເຂດຈັງໂກ້ພຸ້ນແຫຼະ. ບໍ່ມີໃຜນອກ ນີ້ແຫຼະ ທີ່ວ່າຈະເລີນຢູ່ແນວນີ້ນະ. ດຽວເຂົ້າໄປໃນເລີຍນະຊິນະ. ປົດເກີບເຂົາ ປົດເກີບປົດໝວກເຂົາ ໃຫ້ຖ່າຍວິດີໂອຢູ່ທີ່ນອກທາງໃນນີ້. ໄດ້ ໄດ້ ໄດ້ປະ? ອ້າຍເປັນຄົນຫຼວງພະບາງນີ້ແຫຼະບໍ່? ອ້າຍຢູ່ເມືອງນ້ຳບາກພຸ້ນ. ອໍ ເມືອງນ້ຳບາກ. ແມ່ນ. ວ້າວ ໂອ້ my god ອັນນີ້ເປັນເຮືອ ມີພະຍານາກ ມີຈັກຫົວນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພະຍານາກເຈັດຫົວ ໂດຍມັນເປັນເຮືອນີ້. ໂອ້ ສຸດຍອດເລີຍ. ອັນນີ້ເຮົາມີແຕ່ມາເບິ່ງ ແຕ່ເຮົາຈະບໍ່ມີຂໍ້ມູນຫຍັງໃຫ້ເນາະ ໃຫ້ເບິ່ງເປັນຮູບພາບ. ແມ່ນ ມາທ່ຽວມາຊົມເບິ່ງຊື່ໆ. ແມ່ນ. ເຮົາບໍ່ໄດ້ໃຫ້ຂໍ້ມູນລາຍລະອຽດເພິ່ນວ່າ. ອັນນີ້ມັນຈົກສະຫຼາກ ເອົາບໍ່? ລອງ ລອງ ລອງ. ໂອ້ ເຮັດຈັ່ງໃດ? ຢາກຂະຫຍຳ ຂະຫຍຳ ຂະຫຍຳກ່ອນ ນົບນີ້ກ່ອນໄໝ? ນົບອ່ະ ນັ່ງນີ້ເນາະ. ແມ່ນ. ແຕ່ວ່າສູງ ສູງວ່ານີ້ ບໍ່ ຢືນຢູ່ນີ້ກໍໄດ້. ຂໍໃຫ້ໄດ້ ໂອ້ຍ ບໍ່ອັນດຽວ ໝາຍເລກ 12 ໝາຍເລກ 12 ດຽວເບິ່ງເນາະ ວ່າໝາຍເລກ 12 ຈະເປັນແນວໃດ. ໂອ້ຍ ບໍ່ກ້າ ນີ້ ງານເລີຍ ໃບ 12 ເປັນໂຄງອຸບາດ ມຶງບໍ່ຕ້ອງພັກ ເຮັດປະທານຂ້າພານໄກສອນ ແສນອາວອນ ໂສກາຂັດຂ້ອງ ຜູງພີ່ນ້ອງ ພໍເພິ່ງບໍ່ມີ ມີສະຕິປອງຊັບ ສໍ້ໂທດ ຖາມບຸນໂຊດ ວ່າແມ່ນຜູ້ຊາຍ ສູ້ຄອງກະ ສູ້ຄອຍກາຍ ເປັນຂອງຄົນອື່ນ ໃຫ້ເຈົ້າຊືນທຳບຸນແທ້ເນີ. ໂອ້ ມັນບໍ່ຄ່ອຍດີ ບໍ່ຄ່ອຍດີ ແລ້ວກໍບໍ່ຕ້ອງເອົາໄປນຳເຮົາເລີຍ. ໂອເຄ ແມ່ນບໍ່? ແມ່ນ. ເອົາໄວ້ຢ່າງຄືເກົ່າ. ດຽວ ສາທຸ ຂໍໃຫ້ ຄ່ອຍໆ ໄປອີກ ມັນບໍ່ ຂະຫຍຳນີ້ ຂະຫຍຳນີ້ແຫຼະ. ໃສ່ພວກບາດດຽວເລີຍບາດນີ້ນະ. ເອີຍ ຢືມເອົາຊະແລ້ວ. ເຮັດຈັ່ງໃດ? ມັນບໍ່ອອກ ຈັບເອົາ ຈັບເອົາ ຈັບເອົາ. ມັນບໍ່ອອກ ເອົາໄປສາກ ເອົາບໍ່ກ້າ. ບໍ່ ບໍ່. ເຈັດ. ເຈັດ. ໝາຍເລກ 7 ລອງຊອກເບິ່ງຫັ້ນນະ. ເຈັດ ຢູ່ໃສ ເລກ 7 ເລກ 8 ເລກ 7 ຢູ່ນີ້. ນີ້ ໃບທີເຈັດ ຖືກເນມິລັດ ຖືກເນມິລັດ ໄປສະປາດ ນະເມືອງຫຍັງບໍ່ຮູ້ ອັດສະຈັນ ບຸນທານມີມາກ ບໍ່ລຳບາກ ເຮັດນ້ອຍໄດ້ຫຼາຍ ການຊື້ຂາຍດີຫຼາຍປີນີ້ ຖາມລູກໜີ້ວ່ານານຊິເຫັນ ຖາມເຄາະເຂັນສັດຕູບໍ່ມາໃກ້ ຖາມຜູ້ໃຫ້ຊ່ອຍອຸປະຖຳ ໂອ້ ທ່ານຜູ້ຊົມທັງຫຼາຍ ຊ່ວຍອຸປະຖຳຂ້າພະເຈົ້າ ເບິ່ງຄລິບຂ້າພະເຈົ້າຫຼາຍໆເດີ. ໂອ້ຍ ອັນນີ້ຄືເປັນບຸນ ເປັນບຸນ ເອົາໄປນຳ. ເກັບໄວ້ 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 ອັນນີ້ເກັບໄວ້ ເກັບໄວ້. ໂອ້ ສຸດຍອດເລີຍ. ສະບາຍດີ. ມັນເຈີຄົນໄທ ເອົາມາເຂົ້າກ້ອງນຳເລີຍກໍໄດ້. ຄົນໄທ ເອົາຄົນໄທ ດີ ຕິດຕາມ ມາເຈີກັບຄົນໄທ. ອັນນີ້ກໍຄົນໄທ. ເຂົ້າຢູທູບໃຫ້ແດ່. ครับผม บ้านพี่เมืองน้องครับ ບ້ານພີ່ເມືອງນ້ອງ ສະຫວັດດີ. ອັນນີ້ເປັນຄົນໄທມາທ່ຽວ ແລ້ວກໍພໍ້ກັນ ເພາະວ່າເຮົາເຮັດຊ່ອງຢູທູບ ຄົນຕິດຕາມສ່ວນຫຼາຍເປັນຄົນໄທຊີ້ນະ. ເຂົ້າກ້ອງໄດ້. ຂອບໃຈເດີ. ມື້ໜ້າກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ. ໂອເຄ. ถ่ายรูปให้หน่อยสิ เทคโฟโต้กับดารานะ ໂອ້ ບໍ່ແມ່ນດາລານີ້. ຄົນງາມຫຼາຍ. ເອົາເບື້ອງນີ້ ມັນຈະມີແສງ. ໂອ້ ໂອ້ ຜ້າບຽງມັນຫຼຸດ. ຜ້າບຽງ ອັນນີ້ກໍຜ້າບຽງ. ຜ້າບຽງ ຫຼືວ່າຜ້າສະໄບກໍໄດ້. ໜຶ່ງ ສອງ. ໂອເຄ. ຂອບຄຸນເດີ ຂອບໃຈ ຂອບໃຈ ຂອບໃຈເຈົ້າ ຂອບໃຈນະ ເຈົ້າ. ໂອ້ ສຸດຍອດເລີຍ. ອັນນີ້ມັນໃກ້ໆ ຂອງເຮົາເລີຍ. ສະບາຍດີ. ໂອເຄ ເອົາອອກໄປເລີຍ ອ້າຍອອກໄປກ່ອນເລີຍ. ດອກໄມ້ໃສ່ຢູ່ງາມໆ ມາຕົກໃສ່. ດອກໄມ້ກໍຫາຍ ອີ່ຫຍັງກໍຫາຍ. ແດດຮ້ອນ. ຕອນນີ້ເຮົາໄປທ່ຽວຢູ່ດ້ານໃນນີ້ແລ້ວ ທີ່ວ່າເຂົາວ່າອີ່ຫຍັງລະ ຂໍອ້າຍເວົ້າ. ຫໍລາຊະລົດ. ຫໍລາຊະລົດ. ເຈົ້າ. ແລ້ວເຮົາກໍຈະມາທາງຝັ່ງນີ້ ຢູ່ຝັ່ງນີ້ນີ້ ເຂົາວ່າ ຄັນມາຫຼວງພະບາງແລ້ວບໍ່ໄດ້ມາວັດຊຽງທອງ ບໍ່ໄດ້ຖ່າຍຮູບນຳວັດຊຽງທອງ ຖືວ່າມາບໍ່ຮອດຫຼວງພະບາງ. ນຳມາເລີຍ ນຳມາເລີຍ. ໂອ້ ป๊าด ຜູ້ບ່າວຜູ້ສາວ. ບໍ່ແມ່ນໃຜກິນດອງ. ເຂົາມາຖ່າຍອັນພຣີເວັດດິ້ງ. ເນີ້ຍ ຕອນນີ້ເຮົາມາຈວບເບິ່ງຄູ່ບ່າວຄູ່ສາວ. ໄປ ໂອເຄ ໄປ ນຳມາ. ป๊าด ສຸດຍອດເລີຍ. ອັນນີ້ເອົາໄວ້ເລີຍເນາະ. ອັນນະ ເບິດເກີບ. ສະບາຍດີ. ເຮົາມາຖ່າຍວິດີໂອຢູ່ດ້ານໃນນີ້ກໍໄດ້ບໍ່? ໄດ້ເນາະ. ໂອເຄ ຕອນນີ້ເຮົາຂໍອະນຸຍາດແລ້ວວ່າຖ່າຍວິດີໂອໄດ້ ເຮົາກໍເຂົ້າມາເລີຍ. ສຸດຍອດ ມາຢູ່ນີ້ແລ້ວຄົງເຢັນ. ແຕ່ເຂົາເຈົ້າຖ່າຍຢູ່. ບໍ່ໄດ້ເສຍເງິນຫຍັງເນາະ. ອັນນັ້ນ ຢູ່ນີ້ມີແຕ່ກວດປີ້ ຄັນຜູ້ໃດຊື້ປີ້ມາລະເອົາປີ້ມາກວດຢູ່ນີ້. ອໍ ໂດຍ ໂອເຄ ຂອບໃຈເດີ. ໄປ ໄປດ້ານໃນເລີຍ. ອຸ້ຍ ງາມ. ອັນ ຂໍບອກເລີຍວ່າ ສາວແລນແຕນບໍ່ຄ່ອຍເຂົ້າວັດເນາະ ແບບເຮົາບໍ່ໄດ້ຖືສາສະໜາພຸດ ມີແຕ່ເຮົາເຮັດຜິດພາດປະການໃດກໍຂໍໂທດໄວ້ກ່ອນເນາະ. ແລ້ວເຮົາກໍເຂົ້າໄປດ້ານໃນ. ບໍ່ໄດ້ ລົງນີ້ແຫຼະ ລົງສາ. ຄານໄປ ລົງໄປພຸ້ນດີກວ່າ. ກໍໄດ້ ເປັນຫຍັງ ເນາະ. ເຮົາເລີຍເຂົ້າມາເນາະ ຮູ້ສຶກເຢັນໃຈ. ຢາກຂໍກ່ອນ ຢາກຂໍກ່ອນ. ໂອ້ຍ ອ້າຍເວົ້າວ່າແນວໂຫຫາອ້າຍ ອ້າຍເຮົາມາສົ່ງຢູ່ທີ່ໜ້າ ອ້າຍມາຖ່າຍຮູບ ເອົາມາສົ່ງອ້າຍຢູ່ວັດຊຽງທອງເລີຍ ວັດຊຽງທອງ ເຈມ ເອົາມາວັດຊຽງທອງເລີຍດຽວນີ້ ເອົາ. ຖ່າຍຮູບບໍ່? ໄດ້ໆໆ. ຖ່າຍຮູບ. ອັນນີ້ເປັນຮູບ ຫຼືວ່າແນວໃດ? ຕີ ອັນນີ້ເຂົາເຈົ້າຕີ ເຂົາເອີ້ນວ່າແມ່ນຫຍັງ? ອັນເວລາຕອນແລງມາເນາະ ເຂົາຕີຢູ່ນີ້ແມ່ນບໍ່? ຕ້ອງຈຳປາຂາຍ. ອັນນີ້ກໍມີຫຼາຍ ລາຍໂຄດງາມເລີຍ. ມັນສະແດງເຖິງວິຖີຊີວິດຂອງຊາວລາວແຕ່ສະໄໝໂບຮານນີ້ ມັນຈະມີແບບແມ່ເຍົ້າແມ່ເຮືອນ. ອັນນີ້ແມ່ນຄົນທີ່ນັບຖືສາສະໜາປະມານນີ້. ມີ ໂອ້ ໂຄດງາມ. ໂອ້ ອັນນີ້ແມ່ນພະລັກພະລາມ ຕັ້ງແຕ່ຕອນນັ້ນ ແລ້ວກໍມາສູ່ພະພຸດທະອົງ. ທຸກຢ່າງນີ້ມັນມີ ເຂົາກໍຈະມີຄົນທີ່ແປຢູ່ທາງດ້ານນອກ. ແມ່ນ ຫຼືວ່າເອົາໃກ້ເລີຍມັນຈະດີທີ່ສຸດ ເພາະວ່າເຮົາໄດ້ສາຍເບິ່ງ ໂດຍສະເພາະສາຍທົດລອງ ສາຍທີ່ບໍ່ເຄີຍຮູ້ ບໍ່ເຄີຍເຫັນ ບໍ່ເຄີຍເຂົ້າ ເຮົາກໍເຂົ້າມາ. ຕັ້ງແຕ່ເຮົາມາຫຼວງພະບາງນີ້ ຖືວ່າເທື່ອທຳອິດເລີຍທີ່ໄດ້ເຂົ້າມາທາງດ້ານໃນນີ້ ແບບຮູ້ສຶກປະທັບໃຈຫຼາຍ ມັນຮົ່ມເຢັນເນາະ ແບບຢູ່ທາງນອກຮ້ອນ ແລ້ວເຂົ້າມາໃນນີ້ແລ້ວກໍສຸດຍອດເລີຍ. ໂອເຄ ຖ່າຍວ່າ ຫຼືວ່າວິດີໂອ? ຖ່າຍວິດີໂອ. ເຢ້ ເຮົາກໍໄດ້ໄປຂໍພອນນຳສິ່ງສັກສິດທີ່ຢູ່ທາງດ້ານໃນແລ້ວ. ຂໍໃຫ້ທຸກຄົນຮັກແພງນ້ອງເອີຍແບບນີ້ຕະຫຼອດໄປ. ຄັບຜົມ. ຕອນນີ້ເນາະ ເຮົາໄປຈົວເບິ່ງເຈົ້າບ່າວເຈົ້າສາວກໍມາຮຽບຮ້ອຍແລ້ວ ໄປຂໍພອນເຂົາມາຮຽບຮ້ອຍແລ້ວ. ເຮົາຈະເຂົ້າມາເບິ່ງຝັ່ງນີ້ ມັນຈະເປັນຝັ່ງນ້ຳຂອງເນາະ ນ້ຳຂອງທີ່ຫຼໍ່ລ້ຽງຊີວິດຊາວລາວ ແລ້ວກໍຊາວພີ່ນ້ອງທາງຝັ່ງໄທພ້ອມ. ດຽວໄປເບິ່ງເລີຍວ່າມັນຈະງາມສ່ຳໃດ. ໂອ້ ມັນຟິວ ຮູ້ສຶກວ່າເໝາະກັບການນັ້ນ ເປັນ ແຕ່ງໂຕແບບຜູ້ຊາຍຫຼາຍຄົນ ໃສ່ຜ້າບຽງ ໃສ່ສິ້ນຜ້າບຽງນັ້ນ ໃສ່ອັນດອກໄມ້ກໍບໍ່ຢູ່ ດອກໄມ້ອຶດອັດອອກກ່ອນ. ໂອ້ ຕອນນີ້ຢາກໄດ້ດອກໄມ້ມາປະດັບປະດາເພື່ອໃຫ້ມັນງາມຂຶ້ນໜ້ອຍໜຶ່ງ. ພາເອີຍໄປຊອກດອກໄມ້ກ່ອນ. ແຕ່ມັນບໍ່ໄດ້ລະ. ດຽວນີ້ມາໃຫ້ເບິ່ງຝັ່ງນີ້ ຝັ່ງນ້ຳຂອງ ສຸດຍອດຄວາມງາມຢູ່ທາງດ້ານນີ້. ມາ ນຳມາ ນຳມາ ໄປ ມັນຖ່າຍຮູບຢູ່ແຖວນີ້ຈະງາມບໍ່? ຖ້າຖ່າຍຮູບຢູ່ແຖວນີ້ມັນຈະຍ້ອນແສງບໍ່? ໄດ້ຢູ່ເນາະ. ໄດ້ເນາະ. ໂອ້ ນີ້ໆ ຢູ່ນີ້ເລີຍ. ໂອ້ ງາມສຸດຍອດເລີຍ. ອັນນີ້ຈະເປັນຝັ່ງນ້ຳຂອງກັບນ້ຳຄານກະປອງກັນຢູ່ທາງພຸ້ນ ແລ້ວກໍໄຫຼມາທາງພຸ້ນມາເລີຍ. ຖ່າຍໄດ້. ດຽວເຮົາຈະຖ່າຍ ໂອ້ ສຸດຍອດເລີຍ. ດຽວຖ່າຍຮູບເນາະ. ແມ່ນລະ. ຕອນນີ້ນະ ຈະໄປຖ່າຍວິດີໂອ ໄປເຮັດເຄື່ອງເຂົາພັງ. ໃສ່ໄດ້ແລ້ວ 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 ແກ້ໂຕໄດ້ແລ້ວ. ຍັງບໍ່ໄດ້ຖ່າຍເທື່ອ ເຮັດເຄື່ອງ ເຂົາພັງ. ຂາຍອັນເທົ່າໃດເນາະ? ອັນລະ 40. ໂອ້ ມັນກໍບໍ່ແພງ. ແມ່ນໆ ເອົາໄປໃສ່ຢູ່ໃນເຮືອນໂຄດງາມເລີຍ. ນີ້ ຖ່າຍຮູບກໍງາມ. ແມ່ນໆ ເພິ່ນບໍ່ຢາກໃຫ້ເຂົ້າໃກ້ ເພິ່ນບໍ່ຢາກໃຫ້ ເປັນຫຍັງລະ? ໂອ້ ໄດ້ແລ້ວ. ນັ້ນແຫຼະ. ໂອເຄ ມັນບໍ່ຢາກໃຫ້ເຂົ້າໃກ້. Thank you. You're welcome. ດຽວມັນມາກີດນີ້ກີດນັ້ນນະ. ມາ ໂອເຄ ດຽວເຮົາມາທາງຫຼຸມນີ້. ໂອ້ ແມ່ນ້ຳລຳເຊ. ໂອ້ ເຢັນ ເຢັນ ເຢັນສະບາຍ. ວ່າຮ້ອນແລ້ວ ດຽວນີ້ມາຮອດບ່ອນເຢັນໆແລ້ວ. ໂອ້ ສຸດຍອດເລີຍ. ເຂົາຫາປາຢູ່ພຸ້ນນະ. ຖ່າຍຮູບໃຫ້ເຫັນແມ່ນ້ຳລຳເຊ. ໂອເຄ ໂອ້ຍ thank you ຫຼາຍໆ. ນີ້ໆ ຢູ່ທາງພຸ້ນເຂົາຫາປາ. ໂອ້ຍ ຍາມແລງຈະມານັ່ງເບິ່ງຕາເວັນຕົກດິນ. ໂອ້ ອ້າຍນີ້ຮູ້ດີ. ອ້າຍເປັນຄົນຂັບເຮືອບໍ່ນີ້? ແມ່ນແຫຼະ. ປາດ ໂຊເຟີເຮືອ ເປັນໂຊເຟີ. ໄປລ່ອງເຮືອເບິ່ງຕາເວັນຕົກດິນເທົ່າໃດ? ຈັກຄົນ? ສອງຄົນງາມໆຢູ່ນີ້ນະ. ຄົນງາມ. າມຊີ້ກໍເອົາລາຄາບໍ່ແພງດອກ ຖືກໆ. ໂອ້ 50 ພັນແມ່ນບໍ່? ສອງຄົນກໍເອົາຜູ້ 50 ພັນ. ໂອ້ ມື້ໜ້າຊິມານັ່ງນຳເດີ. ວ່າແລ້ວເດີ ວ່າແລ້ວເດີ ມີຫຼັກຖານຢູ່ໃນນີ້ເດີ. ສອງຄົນ 50 ພັນ ໄປລອງ ຜູ້ 50 ພັນ ສອງຄົນກໍແສນໜຶ່ງ. ບໍ່ ສອງຄົນ 50 ພັນ. ຄົນລະ 50 ພັນ ແມ່ນບໍ່? ສອງຄົນ ຄົນລະ 50 ພັນ. ໂອ້ ແມ່ຢາກໄດ້ອັນນີ້ຫຍັງກໍໂຊເຟີຜູ້ນີ້ນະ. ເອີ ຜູ້ບ່າວໄປນຳ. ເອີຍ ຈີບ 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 ຈີບ. ມີແຟນແລ້ວຫວາ? ມີແຟນແລ້ວຫວາ? ຍັງ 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 ເພິ່ນຍັງໂສດເດີ. ໂອ້ຍ ອີສາຍກໍໄດ້ແຊງໃຫ້ຈີບ. ວ້າວ ເພິ່ນໃຫ້ໂທລະສັບມາເລີຍ ບໍ່ໃຫ້ເບີ ບໍ່ໄດ້ໃຫ້ເບີ ໄດ້ໃຫ້ໂທລະສັບພ້ອມເລີຍ. ເກັບໄວ້ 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 ເກັບໄວ້. ຈະເອົາໄປໂຮງໃສ່ໝອນແລ້ວກໍນອນ. ໄປທ່ຽວແລ້ວກໍໄປນັ່ງກິນເຫຼົ້າກິນເບຍຢູ່ດອນໝາກແຕງກໍໄດ້ທາງນັ້ນ. ເອີ ອັນນີ້ນະ ກິນເຫຼົ້າກິນເບຍບໍ່ໄດ້ ແຕ່ວ່າເອົາໂທລະສັບຂອງຜູ້ບ່າວໄປນອນ ອີຫຍັງວະ ໄປນອນກອດເດ້ ໄປນອນໄດ້ ໄປກອດ ໄປນອນກອດ. ຜູ້ບ່າວກໍສຸດທ້າຍມາມີສອງຄົນເລີຍ. ເອີ ບໍ່ ຜູ້ນີ້ນະຕ້ອງໂສດຢູ່ແລ້ວ ເອົາໄປໂທລະສັບຂອງຜູ້ໃດ. ໂອ້ຍ ບໍ່ໃຫ້ ບໍ່ໃຫ້ ຈະເອົາມາໄວ້ຢູ່ທາງໃນ ມີຄົນມາໃສ່. ໂອ້ຍ ບໍ່ ຊິຈີບນີ້ ບໍ່ໃຫ້ຈີບຫວາ? ຈີບໄປໄດ້ແລ້ວ ແຫຼະ ບໍ່ໄດ້ ໃຈງ່າຍ ເຈົ້ານີ້ຜູ້ບ່າວໃຈງ່າຍ ຜູ້ບ່າວຫຼວງພະບາງໃຈງ່າຍໂພດ. ຈີບງ່າຍໆ ແລ້ວມີຜູ້ສາວມາຈີບຈັກຄົນລະ ທີ່ວ່າຈີບບໍ່ໄດ້ຫວານີ້? ຈີບໄດ້ ຈີບໄດ້ ມັນຈະມີຈັກກີ່ລ້ານຄົນລະຫວາ ມາຈີບອັນນີ້ລະຈີບໄດ້. ກະຂີ່ແນ່ນອນ ອັດແບບແໜ້ນจี๊ດເກືອບ ອັນ ເອົາອອກມາຢືນນີ້ໄດ້ບໍ່? ອອກມາຢືນນີ້ບໍ່? ນີ້ ຢືນໃຫ້ມັນຕົງກັນ. ຖ່າຍຮູບ ລິນ ຖ່າຍຮູບຮູບໜຶ່ງ. ເອີ ວ້າວ ອັນນີ້ນະ ໝາຍໄວ້ລະ ໝາຍໄວ້ລະ ອະນາຄົດລາວຊິມາຫາເດີ ເປັນສາມີແຫ່ງຊາດໃນອະນາຄົດ. ຊື່ຫຍັງເກາະ? ຊື່ຫຍັງເກາະ? ຊື່ຕາ ຊື່ຕາເດີລິນ ຊື່ຕາ ຊື່ຕາ ຄົນຫຼວງພະບາງນີ້. ເອີ ແມ່ນໆ ຄົນຫຼວງພະບາງຕົວະ. ເອີ ເຈົ້າບໍ່ໄດ້ເປັນໂຊເຟີເຮືອເດ້ດອກ ຄັນເປັນແລ້ວຂ້ອຍຊິໄປເຊົ່າເຮືອໝົດວັນໝົດຄືນ. ໂອເຄ ໂອເຄ ຂອບໃຈຫຼາຍໆ ຂອບໃຈ ໂອເຄ ໄປແລ້ວ ໄປທາງໃນ ບາຍບາຍ. ເຈົ້າຕ້ອງໄລ່ລາຄາຖືກໆ ໃຫ້ພວກຂ້ອຍໄດ້. ເຈົ້າຕ້ອງສອງຄົນ 50 ພັນ. ໃຫ້ຟຣີກໍໄດ້ ດີວ່າເປັນພຣີເຊັນເຕີເຮືອໃຫ້. ໂອເຄ ເພິ່ນວ່າຝຣັ່ງຄົນລະ 150,000 ແລ້ວຄົນລາວເຮົາສອງຄົນ ຄົນລະ 50 ພັນວ່າຊັ້ນ. ຜູ້ສາວເດ້ ເຂົາກໍຫຼຸດໃຫ້ເຂົາ. ໂອ້ຍ ແນວນີ້ໄດ໋ ມັນໄດ້ປຽບແນວນີ້ເພິ່ນວ່າ. ເອີ ຄັນເປັນຜູ້ບ່າວນີ້ກຽດ. ເວົ້ານີ້ ໂອ້ຍ 1 ໂມງຍັງລະ ດຽວທ່ຽວວັດອັນໜຶ່ງກໍຄືອີ່ໄດ້ແລ້ວນະ. ຮ້ອງ ເລີ່ມຮ້ອງແລ້ວ ເລີ່ມແລ້ວ ຈັບ ໜຶ່ງ ສອງ ສາມ ເອີ ໂອ້ ຕອນນີ້ເຮົາກໍນີ້ ບ່າວສາວ ເຈົ້າບ່າວເຈົ້າສາວ ເຂົາເຈົ້າມາຖ່າຍພຣີເວັດດິ້ງຢູ່ນີ້ ຖືວ່າບ່ອນນີ້ນະເປັນວັດ ແລ້ວກໍເປັນບ່ອນທີ່ຖ່າຍພຣີເວັດດິ້ງໄດ້ແບບໄດ້ພາບໂຄດງາມສຸດຍອດເລີຍ. ປ້າ ດຽວນີ້ເຮົາໄປທ່ຽວ ໄປເບິ່ງນ້ຳ ໄປຈີບຜູ້ບ່າວ ແມ່ນ ໄປຂໍພອນທຸກຢ່າງຮຽບຮ້ອຍໝົດແລ້ວ ເຮົາກໍມາເຂົ້າສູ່ຈຸດທີ່ໃນແຖວນີ້ຈະເປັນບ່ອນທີ່ເຂົາເຈົ້າມັກຖ່າຍຮູບ ມາພີ້ເຮົາກໍຕ້ອງຖ່າຍຮູບຢູ່ແຖວນີ້ ນີ້ສຸດຍອດເລີຍ ຄົນຕ່າງປະເທດກໍມີຫຼາຍ. ດຽວຂໍອະນຸຍາດຕັດໜ້າກ້ອງເຂົາເຈົ້າເນາະ ນີ້ມັນເປັນແບບປະດັບປະດາສີໄມ້ລາຍມືແບບໂຄດງາມເລີຍ. ທັງທີ່ເຮົາແບບເປັນຄົນບໍ່ຄ່ອຍເຂົ້າວັດ ເປັນຊົນເຜົ່າແດນແຕນເນາະ ຖືຜີບໍ່ແມ່ນຖືພຸດ ເຮົາມາແລ້ວເຮົາຍັງມັກເລີຍເນາະ ແຖວນີ້ ນີ້ ໂດຍສະເພາະແມ່ນຊາວຈີນ. ໂອ້ ນີ້ສຸດຍອດເລີຍ ແຖວນີ້ນີ້ນະ. ໂອ້ມາຍກອດ ຮັກເຈົ້າຫຼາຍເດ້ ຫຼວງພະບາງເອີຍ. ນີ້ ມັນຈະມີແບບນີ້ ໂອ້ ສຸດຍອດ. ດຽວໄປຖ່າຍຮູບຢູ່ໃນນີ້ ແລ້ວກໍຖືວ່າຈົບຄລິບມື້ນີ້ແລ້ວເນາະ. ໂອເຄ ແມ່ນເນາະ ຕາກ້ອງຄົນຫຼໍ່ ອ້າ ນີ້ ເຮົາບໍ່ຮູ້ຈັກ ມື້ນີ້ນະ ເຮົາມາອັນ ແນະນຳເລີຍເນາະ ນີ້ໆໆ ມັນເຫັນແຕ່ເຄິ່ງໜຶ່ງ ມັນບໍ່ຍອມໃຫ້ເຫັນໝົດຕີນນີ້ແຫຼະ. ອັນນັ້ນແຫຼະ ເບິ່ງ ມັນ ເຮັດຈັ່ງໃດ? ສຸດຍອດເລີຍ ເຮົາບໍ່ເຄີຍໃຊ້ກ້ອງນີ້ ອ້າຍຄົນຫຼໍ່ເຮົາສຸດໃຈດີ ສອນເຮົາໃຊ້ ນີ້ໆ ຖ່າຍຮູບຢູ່ນີ້ເນາະ ນີ້ເຫັນບໍ່? ເຂົາເຈົ້າ ແມ່ນ ເຂົາເຈົ້າຖ່າຍຮູບຄືຢູ່ໃນນີ້ ນີ້ ກຳລັງຝຶກໃຊ້ກ້ອງຢູ່ ເຮັດຈັ່ງໃດໃຫ້ເຫັນຫົວຜູ້ສາວນະ ກຳລັງເບິ່ງ ໂອ້ ຮູ້ລະ ຮູ້ລະ ເຫັນແລ້ວ ເຫັນແລ້ວ ໂອ້ ດຽວໆ ຫັນມາເບິ່ງນີ້ ຫັນມາເບິ່ງນີ້ ຫັນ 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 ເຢ້ ໄດ້ແລ້ວ ໄດ້ແລ້ວ ເຫັນຕີນອີສາຍກ່ອນ ໂອ້ ນັ້ນ ສາວສະຕີນນະ ເກືອບບໍ່ຜ່ານເລີຍ ວ່າອັນ ແລ້ວຍັງໃຊ້ອັນຂາກ້ອງເຂົາເຈົ້າບໍ່ເປັນລະ ໂອ້ ດຽວໆ ເຢ້ ມັນກໍກາຍອີກ ຕາຍແລ້ວ ຕາຍແລ້ວ ດຽວໆ ມັນຫັນມາໃຫ້ເບິ່ງໜ້າເຮົາ ເຮົາບໍ່ຮູ້ຈະຫັນແນວໃດໃຫ້ມັນຟັງຄວາມ ໂອ້ ສຸດຍອດເລີຍ ຄວາມຄັກ ໂອ້ ອ້າວ ເຈົ້າບ່າວເຈົ້າສາວ ໃຫ້ຄິດວ່າ ອໍ ຄົນລະອັນກັນເດ້ ດຽວໆ ຫັນມາເບິ່ງນີ້ ເດ້ ຢູ່ທາງນີ້ກໍແມ່ນເຈົ້າບ່າວເຈົ້າສາວອີກຄູ່ໜຶ່ງ ຝັ່ງນີ້ກໍມີເຈົ້າບ່າວເຈົ້າສາວ ຝັ່ງນັ້ນກໍມີເຈົ້າບ່າວເຈົ້າສາວ ນີ້ໆ ເຮົາຈະເປັນເບື້ອງຫຼັງ ໂອ້ ຢຸດຟັງຄວາມເຮົາແດ່ເດີ ອັນນັ້ນແມ່ນຫຍັງ ລິງເງາະປ່າ ໂອ້ ສຸດຍອດ ງາມ ບໍ່ຕ້ອງເບິ່ງວິດີໂອ ເບິ່ງກ້ອງຫັ້ນແຫຼະ ເຮັດຈະໄດ້ບໍ່? ບໍ່ຮູ້ ໃສ່ກ້ອງນີ້ຫັນ ຕາຍຕົວເອງ ຕາຍຕົວເອງ ອັນນີ້ມັນຕາຍຕົວເອງ ຫັນ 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 ເປັນນຶກກໍໄດ້ ໃສ່ບໍ່ເປັນ ໃສ່ບໍ່ເປັນ ບໍ່ ຄັນອັນນັ້ນນະ ຄັນປິ່ນຕົວເອງແລ້ວ ເຮົາບີບຕົວນີ້ກໍໄດ້ ແລ້ວມັນຈະກັບໄປຢູ່ບ່ອນເກົ່າເລີຍ ອໍ ໂອເຄ ໂອເຄ ກຳລັງຝຶກໃຊ້ກ້ອງຢູ່ ຄັນໃຊ້ເປັນແລ້ວຂ້ອຍໄປຊອກຊື້ເດີ ອັນນີ້ຄືໃຊ້ບໍ່ເປັນ ອັນນີ້ຄືກຳລັງຖ່າຍຕົວເອງຢູ່ ເດືອດຮ້ອນ ແມ່ນ ໂອ້ ໂອ້ຍ ອາກາດຮ້ອນ ໜ້າອອກເຫື່ອ ອອກເຫື່ອ ແມ່ນ ໜ້າອອກເຫື່ອໝົດແລ້ວ ເຮົາທ່ຽວສ່ຳນີ້ພໍແລ້ວເນາະ ມື້ນີ້ເນາະ ອໍ ມື້ນີ້ພໍແລ້ວ ຮ້ອນໂພດ ບໍ່ໄຫວແລ້ວ ມື້ໜ້າແລ້ວເຮົາຄ່ອຍອັນ ໄປເບິ່ງເຂົາເຈົ້າໃສ່ບາດ ໃສ່ບາດແລ້ວຄ່ອຍມາທ່ຽວອີກ ສະຖານທີ່ຍັງມີຫຼາກຫຼາຍເລີຍນີ້ ເຫື່ອແຕກໝົດລະ ຕອນນີ້ ແຕ່ວ່າໜ້າຍັງຄືເກົ່າເດີ ໜ້າຜູ້ນີ້ຍັງຄືເກົ່າ ແຕ່ວ່າໜ້າຈີນໆຂອງຜູ້ນີ້ນີ້ນະ ຫາຍໝົດລະ ມີແຕ່ອັນເກົ່າແກ່ໝົດລະ ນີ້ໆໆ ໂອ້ ຖືວ່າແລ້ວລະເນາະ ແລ້ວເຮົາຂໍປິດຄລິບນະ ໝົດພຽງເທົ່ານີ້ ພຽງເທົ່ານີ້ ແມ່ນ ຂໍປິດຄລິບເດີ ສິ່ງໃດ ດຽວແປັບໜຶ່ງກ່ອນ ວ່າສິ່ງໃດທີ່ເຮົາເຮັດຜິດພາດ ເຮົາກໍຂໍໂທດຂໍອະໄພ ເພາະວ່າເຮົາມີແຕ່ມາຖ່າຍຄລິບ ແລ້ວກໍມາຮຽນຮູ້ ມາເບິ່ງ ກະເບິ່ງເຂົາເຈົ້າ ເຮົາມາເຮົາກໍເບິ່ງວ່າເຂົາເຈົ້າໄປແນວໃດແນວໃດ ແຕ່ວ່າບາງທີເຮົາອາດຈະເປັນການສ້າງຄວາມລົບກວນ ເຮົາກໍຂໍໂທດຂໍອະໄພ ແລ້ວແນວໃດກໍ ເຂົ້າກ້ອງນະ ນີ້ໆໆ ອ້າຍມືກ້ອງ ເຢ້ ມື້ນີ້ມືກ້ອງຂອງເຮົາເນາະ ຂອບອົກຂອບໃຈນຳ ຕ້ອງຂອບໃຈຫຼາຍໆ ເຫື່ອແຕກຊາດແຕກຊາຍຍ້ອນເລີຍ ແນວໃດກໍຝາກຕິດຕາມ ກົດໄລກົດແຊໃຫ້ແດ່ເດີ ແລ້ວກໍຝາກຕິດຕາມຊ່ອງຂອງອ້າຍຄົນຫຼໍ່ນີ້ຄືກັນ ຂອງລາວນີ້ກໍເປັນຄລິບກ່ຽວກັບການທ່ອງທ່ຽວ ກ່ຽວກັບເລື່ອງວັດທະນະທຳ ຮີດຄອງປະເພນີຄືກັນເດີ ໂອເຄ ບາຍບາຍ ຈົບຄລິບ ບາຍບາຍ.